ພິທີມອບຮັບໂຄງການກໍ່ສ້າງຫໍຫຼັກເມືອງແຂວງບໍລິຄຳໄຊ ລະຫວ່າງພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ກັບສະພາການຄ້າ ແລະ ອຸດສາຫະກຳແຂວງ ແລະ ກົມມໍລະດົກ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 22 ພຶດສະພາ 2024 ຢູ່ສວນສາທາລະນະທ່ານ ສີສົມພອນ ລະວັນໄຊ ເປັນກຽດເຂົ້າຮ່ວມຂອງທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ, ມີທ່ານເຈົ້າເມືອງປາກຊັນ, ຫົວໜ້າພະແນກ, ຮອງພະແນກ ພ້ອມດ້ວຍພະແນກການກ່ຽວຂ້ອງເຂົ້າຮ່ວມ. ທ່ານ ສົມສັກ ໄຊຍະວົງ ຕາງໜ້າເຈົ້າຂອງໂຄງການ ໄດ້ຂຶ້ນລາຍງານການປະຕິບັດວຽກງານການກໍ່ສ້າງຫໍຫຼັກເມືອງແຂວງບໍລິຄຳໄຊ ຂອງແຕ່ລະໜ້າວຽກວ່າ ຫໍຫຼັກເມືອງຕັ້ງຢູ່ສວນສາທາລະນະທ່ານ ສີສົມພອນ ລະວັນໄຊ ເມືອງປາກຊັນ ແຂວງບໍລິຄຳໄຊ ເຊິ່ງເປັນເອກະລັກໜຶ່ງທີ່ງົດງາມປະຈຳແຂວງ, ອອກແບບໂດຍກົມວິຈິດສິນ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ຫໍຫຼັກເມືອງມີຄວາມກວ້າງວົງໃນ 6 ແມັດ ຄູນ 6 ແມັດ, ມີລະບຽງທາງອອກສີ່ດ້ານ, ມີຄວາມສູງທັງໝົດ 18.50 ແມັດ. ໂຄງສ້າງເຮັດດ້ວຍເບຕົງເສີມເຫຼັກ, ຫຼັງຄາໂຄງເຫຼັກມຸງດ້ວຍດິນຄໍ, ພື້ນຫໍຫຼັກເມືອງປູດ້ວຍຫີນບາໂບ, ອ້ອມຮອບຫໍຫຼັກເມືອງມີກຳແພງແກ້ວ ແລະ ເດີ່ນອ້ອມຮອບປູດ້ວຍຫີນເກນິດ. ການຈັດຕັ້ງປະຕິບັດຫໍຫຼັກເມືອງແມ່ນເລີ່ມລົງມືກໍ່ສ້າງໃນວັນທີ 10 ເດືອນຕຸລາ 2023 ແລະ ສຳເລັດ 100 ສ່ວນຮ້ອຍໃນວັນທີ 20 ພຶດສະພາ 2024, ໃຊ້ເວລາການກໍ່ສ້າງທັງໝົດ 7 ເດືອນກັບ 10 ວັນ. ໜ້າວຽກທີ່ປະຕິບັດໄດ້ມີຄື ວຽກຮາກຖານ, ວຽກເບຕົງເສີມເຫຼັກທັງໝົດ, ວຽກກໍ່ໂບກ, ວຽກຫຼັງຄາ ແລະ ເພດານ, ວຽກສີ, ວຽກປູພື້ນໃນຫໍ ແລະ ຂັ້ນໄດ, ວຽກກຳແພງ ແລະ ປູເດີ່ນອ້ອມຫໍ, ທັງໝົດແມ່ນສຳເລັດ 100 ສ່ວນຮ້ອຍ. ຈາກນັ້ນໄດ້ມີພິທີເຊັນມອບຮັບຢ່າງເປັນທາງການ ໂດຍການເຊັນລະຫວ່າງພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ຕາງໜ້າເຊັນໂດຍທ່ານ ສົນທອງ ວີບຸນກວາງ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ແລະ ຜູ້ຮັບເໝົາກໍ່ສ້າງເຊັນໂດຍທ່ານ ໄຊຍະເພັດ ຈັນທິສອນ ປະທານສະພາການຄ້າ ແລະ ອຸດສາຫະກຳແຂວງ. ຈາກນັ້ນ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ເຊັນກັບກົມມໍລະດົກ ເຊິ່ງເຊັນໂດຍທ່ານ ສິນເທວາ ໄຊຍະສານ ຕາງໜ້າກົມມໍລະດົກ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໂດຍຊ່ວງໜ້າທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ ພ້ອມດ້ວຍພະແນກການກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ຫຼັງຈາກນັ້ນ ໃນຕອນແລງຂອງວັນດຽວກັນ ຢູ່ທີ່ເດີ່ນຫໍຫຼັກເມືອງແຫ່ງດັ່ງກ່າວ ຍັງໄດ້ຈັດພິທີເປີດປ້າຍການນຳໃຊ້ຫໍຫຼັກເມືອງຢ່າງເປັນທາງການ ໂດຍການເຂົ້າຮ່ວມພິທີຂອງທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີທ່ານ ສອນທະນູ ທຳມະວົງ ວ່າການເຈົ້າແຂວງບໍລິຄຳໄຊ ຕະຫຼອດຮອດອະດີດການນຳຂອງແຂວງ, ຕາງໜ້າພະແນກການ ເຂົ້າຮ່ວມເປີດປ້າຍການນຳໃຊ້ຫໍຫຼັກເມືອງດັ່ງກ່າວຢ່າງເປັນທາງການ.